ມາເຫັນໝູ່ບ້ານຢູ່ກາງປ່າກາງດອຍ ພໍ່ແມ່ພີ່ນ້ອງເບິ່ງເນາະ. ກໍເປັນໝູ່ບ້ານໜຶ່ງເນາະ ທີ່ວ່າຢູ່ກາງປ່າກາງດອຍ ຢູ່ແບບລຶກລັບເນາະ ໝູ່ບ້ານນີ້ນະ ຢູ່ໄກຈາກຕົວເມືອງ. ໂອ້ ນ້ອຍໆແລ້ວວ່າ ຟັດເຂົ້າ ບໍ່ທຳມະດາເນາະ. ໂອ້ ບັດຄົນໃນເມືອງສ່ຳນີ້ບໍ່ເຮັດວຽກເດ້ ບໍ່ຮູ້ວຽກສ່ຳນະ. ອັນນີ້ເຮັດວຽກເກັ່ງລະ ຮູ້ວຽກຮູ້ງານເນາະ ສົມຄວນເນາະ ດຸໝັ່ນຂະໜາດເລີຍ ເກັ່ງ. ບ່ອນນີ້ນີ້ແຕ່ງໄວ້ເພື່ອບໍ່ໃຫ້ໂຕໜູຂຶ້ນເນາະ ບໍ່ໃຫ້ໂຕໜູນີ້ຂຶ້ນໄປກິນເຂົ້າ. ຖ້າວ່າບໍ່ແຕ່ງແບບນີ້ ໂອ້ ໂຕໜູຂຶ້ນໄປກິນເຂົ້າເດ້. ນີ້ ເລົ້າເຂົ້ານີ້ລຽນແຖວນີ້ຫຼາຍຂະໜາດເລີຍ. ບັນຍາກາດໝູ່ບ້ານແຫ່ງນີ້ ເຂົ້າມານີ້ຄ້າຍຄືກັບຍ້ອນຍຸກ ຄືກັບສະໄໝແຕ່ກີ້ສະໄໝກ່ອນເລີຍເນາະ ຄ້າຍຄືໝູ່ບ້ານລັບແລເລີຍ. ກວ້າງເນາະ ໝູ່ບ້ານນີ້ນະ. ຍ່າງໄປທ່ຽວໄປຊົມຈົນວ່າເມື່ອຍ. ແຖວລຸ່ມຍັງມີບ້ານຄົນອີກຕື່ມແມ່ນບໍ່ ແຖວນັ້ນນະ? ບ້ານຄົນບັກຫຼາຍໆ ຢູ່ຈອມດອຍ ກາງປ່າແບບນີ້ແຫຼະ. ຊ່ວງນີ້ເປັນຊ່ວງຢູ່ລາເນາະ ຊ່ວງໄປເລາະຊອກຜູ້ສາວແມ່ນບໍ່? ບ້ານນີ້ມີຜູ້ສາວຫຼາຍບໍ່? ບໍ່ ບໍ່ມີ. ສາວໄປເຮັດວຽກມາເນາະ ສ່ວນຫຼາຍເອົາຜົວເນາະ. ໄປໃສດຽວນີ້? ມີແຕ່ແມ່ຮ້າງ ມີແຕ່ແມ່ຮ້າງຫຼາຍ. ໂອ້ ເຂົ້າງາມເນາະ ເຂົ້ານີ້ເພຍ. ເຂົ້າງາມ ເຂົ້ານີ້ ຕາກຈັກມື້ຈຶ່ງແຫ້ງນີ້? ຮະ? ມື້ດຽວ ມື້ໜຶ່ງ. ເພິ່ນວ່າຕາກມື້ໜຶ່ງເນາະ.